ຕອນນີ້ພວກຂ້ອຍສອງຄົນຢູ່ສວນອາຫານຟາວິນາ ເປັນສວນອາຫານທີ່ບັນຍາກາດໂຄດດີເລີຍ. ຢູ່ພາຍໃນສວນນີ້ມັນຈະມີໜອງຢູ່ທາງກາງ ແລະ ບໍລິເວນອ້ອມຕາມຂອບໜອງມັນຈະມີຕູບ ຄືທີ່ຂ້ອຍນັ່ງຢູ່ນີ້ ອ້ອມທົ່ວໜອງເລີຍ. ເປັນຮ້ານອາຫານ ເປັນສວນອາຫານທີ່ບັນຍາກາດໂຄດດີບ່ອນໜຶ່ງເລີຍ. ຕອນນີ້ຫັ້ນພວກຂ້ອຍກະສັ່ງອາຫານໄປແລ້ວ. ພວກຂ້ອຍຫັ້ນສັ່ງຊົ່ວຂີ້ເຫຼົ້າກັບລາບໝາກຈອງໄປ ແຕ່ພະນັກງານມາແຈ້ງວ່າຊົ່ວຂີ້ເຫຼົ້າຫັ້ນໝົດ ກະເລີຍມື້ນີ້ບໍ່ໄດ້ກິນຊົ່ວຂີ້ເຫຼົ້າ ໄດ້ກິນແຕ່ລາບໝາກຈອງ. ໃນລະຫວ່າງທີ່ລໍອາຫານຢູ່ ດຽວຂ້ອຍຊິພາພວກເຈົ້າເບິ່ງບັນຍາກາດໂດຍລວມຂອງສວນອາຫານຟາວິນາເດີ້. ມັນຈະເປັນຕູບແບບນີ້ ຄືທີ່ຂ້ອຍຢືນຢູ່ນີ້ ຊິລຽນຕາມແຄມໜອງນີ້ໄປແບບນີ້ເລີຍ. ສ່ວນບໍລິເວນທາງກາງໜອງ ເຂົາເຈົ້າຈະເຮັດເປັນທາງຍ່າງຢູ່ກາງໜອງເລີຍ. ດຽວຂ້ອຍຊິພາຍ່າງໄປເບິ່ງ ແລ້ວກະຝັ່ງນັ້ນກະຊິເປັນຕູບຄືກັນ ແຕ່ວ່າຝັ່ງນັ້ນຈະເປັນຕູບໃຫຍ່ກວ່າຟາກທີ່ຂ້ອຍຢູ່ນີ້. ຕອນນີ້ຂ້ອຍຍ່າງຢູ່ລານທາງກາງໜອງເລີຍ. ທາງຍ່າງມາກະຊິເປັນທາງຍ່າງແບບນີ້ເລີຍ. ເວລາມາຮອດທາງກາງກະຊິມີມຸມຖ່າຍຮູບໃຫ້ແບບນີ້ ບໍລິເວນອ້ອມໆກະຊິເປັນປະມານນີ້ເລີຍ. ຟາກເບື້ອງຂວາມືຂ້ອຍເບື້ອງນີ້ຈະເປັນເບື້ອງທີ່ຂ້ອຍນັ່ງຢູ່ ມັນຈະເປັນຕູບສະໄຕນີ້. ຟາກນີ້ຫັ້ນຈະເປັນຕູບບໍ່ໃຫຍ່ປານໃດ ແລະ ສ່ວນຟາກເບື້ອງນີ້ຫັ້ນຈະເປັນຕູບໃຫຍ່ ແລ້ວກະມັນກະຊິມີໄລຍະຫ່າງຂອງຕູບຫຼາຍກວ່າເບື້ອງທີ່ຂ້ອຍນັ່ງ. ເບື້ອງນີ້ຫັ້ນຈະເໝາະສົມສຳລັບຄົນທີ່ມາເປັນຄອບຄົວ ມາຫຼາຍໆຄົນ. ທາງຍ່າງຢູ່ກາງໜອງກະຊິເປັນປະມານນີ້ເລີຍ ບ່ອນທີ່ຂ້ອຍຍ່າງຢູ່ນີ້ເລີຍເດີ້. ຖ້າວ່າເຮົາຍ່າງໄປຈົນສຸດຫັ້ນແມ່ນເຮົາຈະໄປອອກຢູ່ທາງໜ້າຂອງສວນອາຫານເລີຍ. ໂຕນີ້ຈະເປັນບໍລິເວນທາງໜ້າຂອງສວນອາຫານຟາວິນາເດີ້ ກະຊິຕົບແຕ່ງແບບສະໄຕປະມານນີ້ເລີຍ. ກະຈະມີເຄື່ອງຫຼິ້ນເດັກນ້ອຍຢູ່ນີ້ທາງຫຼັງນີ້. ໂຕນີ້ຫັ້ນມັນຈະຢູ່ໂຊນເຄື່ອງຫຼິ້ນເດັກນ້ອຍເດີ້. ໂຊນເຄື່ອງຫຼິ້ນເດັກນ້ອຍນີ້ມັນຈະຢູ່ທາງໜ້າຂອງສວນອາຫານຟາວິນາແບບນີ້ ແລ້ວກະຊິມີທາງຍ່າງໄປທີ່ຂ້ອຍຍ່າງມາມື້ກີ້ນີ້. ສຳລັບບ່ອນນັ່ງເດີ້ ບໍ່ມີພຽງແຕ່ບ່ອນທີ່ຂ້ອຍຖ່າຍໄປມື້ກີ້ນີ້ ແລ້ວກະຍັງມີໂຊນນີ້ທີ່ຢູ່ຕິດກັບບ່ອນຈອດລົດ ກະຈະເປັນສະໄຕແບບນັ່ງຊິວໆແບບນີ້ເລີຍ. ໂຊນນີ້ກະຊິເປັນສະໄຕນີ້ແຫຼະ ນັ່ງຊິວໆປະມານນີ້ເລີຍ. ບ່ອນທີ່ຂ້ອຍຍ່າງຢູ່ນີ້ຈະເປັນບໍລິເວນບ່ອນຕູບທີ່ຂ້ອຍນັ່ງຢູ່ ມັນກະຈະເປັນສະໄຕນີ້ ຢູ່ຕິດໆກັນແບບນີ້ເລີຍ. ສຳລັບເບື້ອງນີ້ ຢູ່ນີ້ຫັ້ນດ້ວຍເນື້ອທີ່ທີ່ມັນກວ້າງຫຼາຍ ເຂົາເຈົ້າກະເລີຍມີລົດໄຟຟ້ານ້ອຍແບບນີ້ ຄອຍສົ່ງອາຫານອ້ອມສວນອາຫານນີ້ເລີຍ. ພໍດີຂ້ອຍໄປຖ່າຍບັນຍາກາດຂອງສວນອາຫານອ້ອມໆມາ ກະພໍດີອາຫານເລີ່ມມາແນວລະຢ່າງສອງຢ່າງລະ. ຢູ່ສວນອາຫານຟາວິນານີ້ນະ ຈະມີອາຫານໃຫ້ເລືອກກິນຫຼາຍແບບ ແມ້ແຕ່ກະທັ່ງເຂົ້າປຸ້ນແຈ່ວຂີງກະມີເດີ້. ທຳອິດຫັ້ນແມ່ນພວກຂ້ອຍສັ່ງຊາຂີ້ເຫຼົ້າໄປ ແຕ່ວ່າຊາຂີ້ເຫຼົ້າຫັ້ນມື້ນີ້ບໍ່ມີ ກະເລີຍວ່າໄດ້ສັ່ງຕຳປະເພດຜັດນີ້ມາກິນແທນ. ລາບໝາກຈອງນີ້ຈະເປັນອາຫານລາວໃຕ້ ມາລອງກະໄດ້ຢູ່ສວນອາຫານຟາວິນາ ຕັ້ງຢູ່ບ້ານໂຊກນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນເດີ້. ຂ້ອຍກະເຊື່ອວ່າຫຼາຍຄົນຫັ້ນໜ້າຈະເຄີຍມາລະ ເພາະວ່າຂ້ອຍກະເຄີຍຖ່າຍຣີວິວລົງເທື່ອໜຶ່ງແລ້ວ ສຳລັບສວນອາຫານຟາວິນາ.